ສຳບາຍດີຕອນເຊົ້າ. ສະບາຍດີ. ໂດຍ ມື້ນີ້ມາແຜ່ບຸນນຳເພິ່ນ ພໍ່ແມ່ພີ່ນ້ອງ. ກິນເຂົ້າກິນນ້ຳນຳກັນເດີ. ກິນເຂົ້າກັບເລີເດ້ນີ້ນະ. ແກງໜໍ່ໄມ້. ສາທຸ. ບຸນມາແຕ່ເຊົ້າເດ້. ບຸນມາແຕ່ເຊົ້າແຕ່ເດິກ. ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ທີ່ເຈັບທີ່ໄຂ້ໄດ້ ໃຫ້ໝັ້ນໃຫ້ຍືນໄດ້. ເອົາບຸນຍາມເຊົ້າ ພໍ່ແມ່ພີ່ນ້ອງ ກະມາຮອດແມ່ຂອງບ່າວບາງເອງທຸກຄົນເນາະ. ເປີດຮ້ານຍາມເຊົ້າລະໄດ້ເນາະ. ມື້ນີ້ເອົາບຸນມາໃຫ້ແມ່ເນາະ. ເອົາ ນົບເສີເກົ້າ ເທົ້າເສີໂຫ ປ້ອນເສີອັນສອງ ສ້າງບຸນນຳເພິ່ນເນາະ ຍາມເຊົ້າ ພໍ່ແມ່ພີ່ນ້ອງ. ເຊີຫັ້ນ ເຮີຢູ່ດີມີແຮງ ຂາຍເຄື່ອງຂາຍຂອງກະເຮີໄດ້ ເຮີມີລູກຄ້າຫຼາຍໆ. ມື້ນີ້ກະມາແຜ່ບຸນເດ້ ພໍ່ແມ່ພີ່ນ້ອງເອີຍ. ມາຮອດພີ້ແລ້ວ ເອົາບຸນມາຝາກຍາມເຊົ້າເດີພີ່ນ້ອງເດີ. ກະຄືມາເຮືອນບ່າວນົງ ພໍ່ແມ່ພີ່ນ້ອງເນາະ. ເພິ່ນກຳລັງກິນເຂົ້າກິນນ້ຳ ເຕັມໄປວຽກໄປງານເດ້ນີ້ເດີ. ສຳບາຍດີຕອນເຊົ້າ. ສະບາຍດີ. ໂດຍ ມື້ນີ້ມາແຜ່ບຸນນຳເພິ່ນ ພໍ່ແມ່ພີ່ນ້ອງ. ກິນເຂົ້າກິນນ້ຳນຳກັນເດີ. ກິນເຂົ້າກັບເລີເດ້ນີ້ນະ. ແກງໜໍ່ໄມ້. ສາທຸ. ບຸນມາແຕ່ເຊົ້າເດ້. ບຸນມາແຕ່ເຊົ້າແຕ່ເດິກ. ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ທີ່ເຈັບທີ່ໄຂ້ໄດ້ ໃຫ້ໝັ້ນໃຫ້ຍືນໄດ້. ຊື້ລຽກໃຫ້ຖືກ ຫາກະປູ ນີ້ແຫຼະ ຖືກເລກຖືກເບີນີ້ແຫຼະ. ຫາກະປູໃຫ້ໝານ ຫາກະປູໃຫ້ໝານ. ແຮງໃຫ້ໝັ້ນຍືນເບິດຄູ່ຄົນນະ. ສາ ບ້ານນາບົງ ນາບົງຄົກເລາະອັນນີ້. ຫາກະມາເນາະ. ແມ່ນ ມາແຕ່ເຫິງແລ້ວສອງ ໄມ່ໄດ້ໄປແຜ່ ບໍ່ໄດ້ຮອດໄປ. ມາແມ່ນຄືນນີ້ບຸນນະ. ຫາກະຊິໄປແຜ່ ມັນຫາກະວ່າງ ຄືນນີ້ໄປແຜ່ບຸນ. ຄົນນີ້ແຫຼະຫາກະວ່າງ. ສອງນະມາແລ້ວ. ໄປສົ່ງເອງບໍ່? ຈັກຟັງເບິ່ງກ່ອນ. ກໍໄປສົ່ງເອງກໍພໍແລ້ວໄປ. ອັນໄປສົ່ງເອງກັນ ເຂົາຄ່ານ້ຳມັນກໍພໍໄປຢູ່ດອກ ມັນໄກ. ເອົາ ເຮົາໄປກ່ອນ ໄປແຜ່ກ່ອນ. ກິນຊີ້ນໄປໂລດ. ທຸກຄົນ ຕອນນີ້ກໍຄືແຜ່ເຮືອນບ່າວນົງແລ້ວ ແລ້ວເຮົາກໍຊິເລາະໄປພຸ້ນ ຄຸ້ມພຸ້ນນີ້ເນາະ. ແວະເຮືອນນັ້ນ ແລ້ວກໍໄປພຸ້ນຕໍ່ ຍັງຫຼາຍຫຼັງຄາເຮືອນຢູ່ ພໍ່ແມ່ພີ່ນ້ອງ. ໂອ້ ເພິ່ນເຊີກີບບາດ ແລ້ວກໍໂດລາພ້ອມໄດ໋ນີ້ເນາະ. ປັດໄຈຕາມກຳລັງສັດທາຂອງເຮົາເນາະ. ໄປ ລຸຍຕໍ່. ເອົາບຸນຍາມເຊົ້າ ພໍ່ແມ່ພີ່ນ້ອງ ກະມາຮອດແມ່ຂອງບ່າວບາງເອງທຸກຄົນເນາະ. ເປີດຮ້ານຍາມເຊົ້າລະໄດ້ເນາະ. ມື້ນີ້ເອົາບຸນມາໃຫ້ແມ່ເນາະ. ເອົາ ນົບເສີເກົ້າ ເທົ້າເສີໂຫ ປ້ອນເສີອັນສອງ ສ້າງບຸນນຳເພິ່ນເນາະ ຍາມເຊົ້າ ພໍ່ແມ່ພີ່ນ້ອງ. ເຊີຫັ້ນ ເຮີຢູ່ດີມີແຮງ ຂາຍເຄື່ອງຂາຍຂອງກະເຮີໄດ້ ເຮີມີລູກຄ້າຫຼາຍໆ ປາສະຈາກໂລກໄພໄຂ້ເຈັບ ສ້າງສາລາໂຮງທຳກະເຮີມີບ່ອນເພິ່ງພາອາໄສ ພໍ່ແມ່ພີ່ນ້ອງເອີຍເນາະ. ເປັນບຸນໃຫຍ່ຂອງເຮົາເລີຍ ພໍ່ແມ່ພີ່ນ້ອງ. ເອົາເນາະ ກະເຮີແມ່ນົບເສີເກົ້າເທົ້າເສີໂຫ ອະທິຖານຄຸນງາມຄວາມດີໄດ້ສ້າງນຳເພິ່ນນະນະ. ປະມານນີ້ ພໍ່ແມ່ພີ່ນ້ອງ. ໄປ ໄປທຸກຄົນ ຕອນນີ້ກໍຄືອັນແຜ່ນຳແມ່ແລ້ວແຫຼະ ຈະໄປພຸ້ນ ຄຸ້ມພຸ້ນອີກ. ມື້ນີ້ມາຮອດເຮືອນ ມາຄົບໂງ່ບໍ່? ມາແຜ່ບຸນເດີ ແຜ່ບຸນເດີ. ປ້າ ປີ້ງໄກ່ເປັນຕາແຊບແທ້ອັນນີ້. ໄປພຸ້ນບໍ່? ສ່ຳກຳລັງຂອງເຮົານີ້ແລ້ວ 1000 2000. ເອີຍ ເຮົານີ້ເຫັນວ່າກໍໄດ້ ຍາມເຊົ້າເນາະ ເອົາບຸນມາຝາກ ບຸນບ້ານນາບົງ ເມືອງຊົນ. ພຸ້ນໆ ຈັບກ່ອນກໍໄດ້ວະ. ເອົາ ເຈົ້າປ້ອນ ເຈົ້າປ້ອນເຮົາເລີຍ. ອັນນີ້ເຈົ້າຍັດເຮົານີ້. ເອົາ ຢູ່ດີມີແຮງເດີ ປາສະຈາກໂລກໄພໄຂ້ເຈັບ ສ້າງໂລກປຸກຂຶ້ນເດີ. ເອົາ ສາທຸ. ຮັ່ງມີເປັນດີມື້ໜ້າ ພໍ່ແມ່ພີ່ນ້ອງ ມາແຜ່ເຮືອນແມ່ປ້າເພິ່ນ ເຮືອນນ້າບ່າວເພິ່ນເນາະ. ເອົາ ຢູ່ດີມີແຮງ ພໍ່ແມ່ພີ່ນ້ອງ. ບັນຍາກາດໜາວແຮງເນາະ. ໜາວ ຜິງໄຟຍາມເຊົ້າ ພໍ່ແມ່ພີ່ນ້ອງ. ມາເຮືອນນ້າບ່າວເພິ່ນເນາະ ແຜ່ເຮືອນນ້າບ່າວເພິ່ນອີກ ພໍ່ແມ່ພີ່ນ້ອງເອີຍເນາະ. ແຜ່ບຸນ ແຜ່ບຸນຕອນເຊົ້າ ກະເຢັນແຮງຫຼາຍເນາະ ມື້ນີ້ກໍໄດ້. ແຜ່ແລ້ວນີ້ກະພຸ້ນແຫຼະ ຖ້າໄປເບິ່ງຢູ່ເຮືອນນັ້ນ ພໍ່ເຖົ້າແລອີກ ພໍ່ແມ່ພີ່ນ້ອງ ເພາະວ່າບ່ອນທີ່ເຮົາຈະໄປສົ່ງສອງໃຫ້ເພິ່ນນີ້ກະຢູ່ໄກເຕີບເນາະ ກະບໍ່ຮອດ 500 ຫຼັກດອກ ແຕ່ກະປະມານ 2 ຫຼັກນີ້ແຫຼະ ແຕ່ມັນຂ້າມປ່າຂ້າມອີ່ຫຍັງໄປເນາະ. ໄປ ດຽວໄປຕິດຕາມເບິ່ງນຳກັນອີກ ຍັງບໍ່ຮອດ 10 ຫຼັງຄາເຮືອນສ່ຳໃດນີ້ ນຳນ້າບ່າວ ຍາມເຊົ້າ. ເອົາ ນົບສະເກົ້າເທົ້າສະໂຫ ຢູ່ດີມີແຮງ ອະທິຖານບຸນ ຈະເລີນຮຸ່ງເຮືອງ ປາສະຈາກໂລກໄພໄຂ້ເຈັບເນາະ. ໄປ ພໍ່ແມ່ພີ່ນ້ອງ ໄປຕໍ່ອີກບາດນີ້ ຈົນ ອັນ ໜາວຈົນມີຄວັນຢູ່ປ່າ ພໍ່ແມ່ພີ່ນ້ອງ ໜາວຫຼາຍເນາະ. ມັນເຢັນແບບເຢັນນ້ຳໝໍ້ ແຕ່ວ່າຕອນນີ້ກໍຄືແດດອອກມາແດ່ແລ້ວເນາະ ແດດອອກມາກໍຊິໄຄໆແດ່ນະ ມີຄວາມອົບອຸ່ນເກີດຂຶ້ນມາແລ້ວເນາະ. ໄປ ດຽວໄປຕໍ່ ພໍ່ແມ່ພີ່ນ້ອງ. ຕອນນີ້ບ່າວບ້າງກໍມາຮອດເຮືອນແມ່ເຖົ້າແລ້ວ ພໍ່ແມ່ພີ່ນ້ອງເນາະ ມາແຜ່ບຸນນຳແມ່ເຖົ້າຍາມເຊົ້າເດີ ມື້ນີ້ເດີ. ໜາວ ໜາວຢູ່ບໍ່ນີ້ຮະ? ໜາວເຢັນເນາະ. ໂອ້ ເຢັນແລ້ວອະ. ແຜ່ບຸນບ້ານນາບົງ ມື້ວານນີ້ບຸນ ເຮົາຜູ້ໄປແຜ່ນີ້ຫາກະວ່າງ ຫາກະຍ່າງໄດ້. ມື້ຄືນນີ້ບໍ່ເຂົາເສບມັນບໍ່? ມື້ຄືນນີ້ ມື້ນີ້ບໍ່ເຂົາເລີກ ເຂົາເລີກແລ້ວມື້ນີ້ ເກັບຂີ້ເຫຍື້ອແລ້ວມື້ນີ້ຮະ. ມື້ນີ້ເກັບຂີ້ເຫຍື້ອ ຂີ້ເຫຍື້ອເຈົ້າຫັ້ນໄປແຜ່ນັ້ນຕຳຫຼັງ. ໄດ້ເຈົ້າໄປແຜ່ຕຳຫຼັງ ມັນຍາກ ຍາກແຫຼະ ທາງໄປທາງມາ ເຮັດບຸນ. ອ້າວ ຂ້ອຍແລ້ວເດີ. ເອົາ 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 ອ້າວ 1000. ອະທິຖານເອົາເດີ ບຸນຄ້ຳນຳສູ່ສ້າງສາລາໂຮງທຳນຳເພິ່ນໄດ໋. ເພິ່ນວ່າປະກອບສ້າງສາລາໂຮງທຳ ພໍ່ແມ່ພີ່ນ້ອງ ສາທຸ ໃຫ້ຢູ່ດີມີແຮງ. ທານໜ້ອຍໃຫ້ໄດ້ຫຼາຍ ທານຫຼາຍກໍໃຫ້ໄດ້ຫຼາຍຂຶ້ນໄປອີກ. ປາສະຈາກໂລກໄພໄຂ້ເຈັບ ລ່ຳລວຍ ລ່ຳລວຍ. ສາທຸ ສາທຸ ລ່ຳລວຍ ລ່ຳລວຍ. ແຜ່ນຳແມ່ເຖົ້າແລ້ວ ພໍ່ແມ່ພີ່ນ້ອງ. ໜາວເນາະແມ່ເຖົ້າເນາະ ໜາວເຢັນ ເບິ່ງຜືນໂຄນບັກໃຫຍ່ໆ ແບບນີ້. ອາກາດເຢັນອົບອຸ່ນຢູ່. ແບະ ແມ່ເຖົ້າ ແບະເລີຍບໍ່? ໂອ້ ເວົ້າຊື່ໆ ຢ່າວ່າແບະ. ເອົາໄປກ່ອນ. ໄປ ຕອນນີ້ກໍຄືແຜ່ນຳແມ່ເຖົ້າແລ້ວ ກໍຊິໄດ້ໄປຕໍ່ອີກ ພໍ່ແມ່ພີ່ນ້ອງ ຍັງຫຼາຍຫຼັງຄາເຮືອນຢູ່ເນາະ ເພື່ອຊິຮອດເຮືອນອັນຜູ້ເພິ່ນເອົາຊອງໄປສົ່ງນີ້ ກໍຈັກເພິ່ນຊິວ່າແນວໃດແຫຼະເນາະ ຫຼືວ່າໄປສົ່ງເອງອີກບໍ່ ກະ ໂອ້ຍ ເສັ້ນທາງກໍໂຄດໄກເລີຍ. ສະບາຍດີຍາມເຊົ້າເດີ ເອົາບຸນມາຝາກ. ທານມື້ເຊົ້າ ໄລ່ເຂົ້າມື້ແລງ. ໂອ້ ແດດສ່ອງພີ່ນ້ອງ ເພິ່ນກຳລັງຜິງໄຟຢູ່ ນ້າສາວ. ບ້ານນາບົງ ບຸນກອງເຂົ້າ ເຂົ້າອັນນັ້ນແຫຼະນະ ແຕ່ວ່າເຮົາຫາກໍໄປແຜ່. ມີແຕ່ວ່າພໍ່ເຖົ້າແລແຫຼະ ເພິ່ນໄປສົ່ງເອງ. ເຮີຮັ່ງເຮີມີ ປາສະຈາກໂລກໄພໄຂ້ເຈັບເນາະ. ສາທຸ ທານໄປແລ້ວຄືນມາຄືເກົ່າ. ນີ້ພໍ່ແມ່ພີ່ນ້ອງ ເປັນມື້ເຊົ້າກໍໃຫ້ຫາຍໃຫ້ເຈັບໃຫ້ຈາງ. ສ້າງສາລາໂຮງທຳຫຼັງໃຫຍ່ໆນຳເພິ່ນ ເປັນບຸນເປັນກຸສົນ ຄອບຄົວນ້າສາວ ພໍ່ແມ່ພີ່ນ້ອງ. 1000 ກີບ 1000 ກີບ ພໍ່ແມ່ພີ່ນ້ອງເນາະ ໃຫ້ໄດ້ 1000 ໂດລາກັບມາເນາະ. ສາທຸພີ່ນ້ອງ ເຮີບ້ານເພິ່ນຈະເລີນຮຸ່ງເຮືອງ ເຮົາກໍຊິໄດ້ໄປສ້າງນ້ຳກະທຳບຸນຢູ່ພຸ້ນແຫຼະ. ໄປພີ່ນ້ອງ ໄປບາດນີ້ ມາແຜ່ບຸນເດີ ມື້ນີ້ເດີ ບຸນມາຮອດຍອດມາເຖິງ. ທີ່ໂທ ຜູ້ບ່າວກຸງເທບກໍມາແລ້ວເນາະ ບ່າວມຽງ. ຜູ້ບ່າວໄທ. ແຜ່ບຸນນຳນ້າສາວມື້ນີ້ ພໍ່ແມ່ພີ່ນ້ອງ ບຸນກອງເຂົ້າບ້ານນາບົງ ສາລາໂຮງທຳ. ບ່າວກຸງເທບເດ້ ໂມ່ນຳເພິ່ນນີ້ແຫຼະ 1000 2000 ນີ້ ຄືຫາເງິນໄດ້ຫຼາຍໆນະ. ອັນ ແນ່ ເພາະວ່າກຸງເທບເງິນໝົດແລ້ວ. ເປັນເງິນຢູ່ 1000 2000 20 ບາດ 20 ບາດກະເຊີ 5 ບາດກະເຊີ ເຊີ ຢ່າເຊີຫຼາຍເກີນກຳລັງເຮົາ. ນົບກ່ອນ ເຊີ 20 ບາດນັ້ນແຫຼະ. ຢູ່ດີມີແຮງ. ນີ້ສະປອນເຊີ ໃຫ້ຜູ້ບ່າວກຸງເທບເພິ່ນເຮັດບຸນ ພໍ່ແມ່ພີ່ນ້ອງ ອັນມາແຕ່ກຸງເທບໃໝ່ໆເນາະ. ຢູ່ດີມີແຮງ ບຸນຄ້ຳນຳສູ່ ຫາເງິນກໍໃຫ້ໄດ້ເດ້ບັດນີ້ ຢ່າໄປພໍ້ແຕ່ຜູ້ສາວຫຼາຍແຫຼະ ມັນຊິເສຍເງິນ. ພໍ້ຜູ້ສາວເສຍເງິນ ພໍ່ແມ່ພີ່ນ້ອງ. ເອົາ ສາທຸ. ແຜ່ນຳນ້າສາວແລ້ວ ທຸກຄົນກໍມາເຮືອນອັນແມ່ເຖົ້າສົມເນາະ. ແມ່ເຖົ້າເອີຍ ຢູ່ເຮືອນບໍ່? ອັນເພິ່ນຢູ່ເຮືອນຢູ່ບໍ່ແມ່ເຖົ້ານີ້? ນີ້ຢູ່ແຕ່ລູກສາວ. ອັນແຜ່ບຸນເດີມື້ນີ້ເດີ. ແຜ່ບຸນອັນຜູ້ລະເລັກຜູ້ລະນ້ອຍ ປະສົມເຊີກັນ. ແມ່ເຖົ້າເພິ່ນໄມ່ຢູ່ຊ້ຳ. ສະແດງວ່າ ອ້າຍໄປແຜ່ພຸ້ນກໍໄດ້ເນາະ. ເພິ່ນໄປຫາເຂດບໍ່? ບໍ່ ໄປຫຼິ້ນ. ໂອ້ ໄປຫຼິ້ນ ພໍ່ແມ່ພີ່ນ້ອງ ເພິ່ນໜຶ້ງເຂົ້າ. ເອົ້າ ໄປກ່ອນຊະ. ອັນເພິ່ນວ່າຢູ່ພຸ້ນແຫຼະ ພຸ້ນ ຢູ່ເຮືອນບ່ອນດອງກີ້ໜຶ່ງນີ້ເດ້ ພໍ່ແມ່ພີ່ນ້ອງເນາະ. ໄປ ໄປ ບຸນບ້ານນາບົງ ບຸນແລ້ວແລ້ວ ແຕ່ວ່າຄົນນະຫາກໍໄປແຜ່. ເອົາ ສາທຸ ບຸນຄ້ຳນຳສູ່ຍາມເຊົ້າ. ຢູ່ ເອົາ ຈັບເລີຍ. ເອົາ ນົບສະເກົ້າເທົ້າສະໂຫ ຢູ່ດີມີແຮງ. ໂອ້ຍ ຈະເລີນຮຸ່ງເຮືອງ ຫາເງິນຫາຄຳກໍໃຫ້ໄດ້ຫຼາຍໆ. ສາທຸ ພໍ່ແມ່ພີ່ນ້ອງ. ໄປ ມາແຜ່ເຮືອນນ້າສາວແລ້ວ ພໍ່ແມ່ພີ່ນ້ອງ ກະໄປຕໍ່ອີກເນາະ. ພຸ້ນນະ ຫຼາຍຫຼັງຄາເຮືອນຢູ່. ແມ່ນເພິ່ນຊິເອາະໄຮ່ເອາະນາໝົດແລ້ວ ໄປຈັກເພື່ອໄປຫັ້ນໄປນີ້ນະ ເພື່ອອັນໄປກະຊ່ວຍ ພໍ່ແມ່ພີ່ນ້ອງເອີຍເນາະ. ໃຜຢູ່ກະເຮັດບຸນ ໃຜບໍ່ຢູ່ກະແລ້ວ ບໍ່ໄດ້ເຮັດບໍ່ໄດ້ທານ ພໍ່ແມ່ພີ່ນ້ອງ.